ຫຼືອບໍ່? ເພິ່ນຈ້າງບໍ່? ໂອ້ຍ ເພິ່ນຊິແລ້ວ ບໍ່ແລ້ວ ເພິ່ນຍໍຊື່ມື້ອື່ນນີ້. ອໍ ບໍ່ຕຶງ ບໍ່ຕຶງ ຈະມາຢູ່ ບໍ່ຕຶງນີ້. ບໍ່ໄດ້ເຮັດໃຫ້ກູມັນແລ້ວຊະ. ບໍ່ຕຶງຈະມາຢູ່. ຊ່ວງນີ້ມັນເຂົ້າໜ້າຝົນແລ້ວ ແມງໄມ້ຫຼາຍແລ້ວ ໄປເຮັດໃຫ້ແລ້ວຊະ. ຖ້າໜຶ່ງອອກກາງໄດ້ແຮ່ງດີ ແລ້ວແມງໄມ້ມັນບິນລົງກາງເລີຍ ເພາະວ່າເຮົາຢາກປະຢັດອາຫານປາ ວ່າຊຸມມື້ບໍ່ໄດ້ໃຫ້ອາຫານປາ ແມ່ນຄິດຫາແມງໄມ້ເອົາ. ຕົ້ນໄມ້ບ້ານຍາວໆເນາະ ໄມ້ໄຜ່ຍາວ. ອໍ ແມງໄມ້ຫຼາຍເດ້ຊ່ວງນີ້ນະ ແມງປໍຍັງມາຮອດພີ້ເດ້ເຮີ້ຍ. ຮະ? ແມງປໍກໍມາໄດ໋. ແມງປໍອັນໃດ? ອ້າວ ມື້ນັ້ນຝົນແມງປໍມາເຕັມຢູ່. ສະຫວັດດີຈ້າ ວັນນີ້ຕຶກປາສັກນິດ ມີຄົນສັ່ງ 10 ໂລ ບໍ່ໄດ້ຂາຍດົນແລ້ວ ກໍເລີຍຂາຍຊະ ພໍໄດ້ເງິນຈ່າຍຄ່າໄຟ. ຄ່າໄຟບໍ່ໄດ້ມາຢູ່ເດືອນນີ້ ຄ່າໄຟໂຕເທົ່າໃດເຮີ້ຍ? ຮະ? ກໍປາແຫ້ງ ປານີ້ ປານີ້ຫວາ? ຄ່າໄຟໂຕເທົ່າໃດເຮີ້ຍ? ປານີ້ຄືແຫ້ງຕົວະ. ຮະ? ປາໃນບໍ່ຈັກ ປາຄໍໃຫຍ່ນະແມ່ເນາະ. ຂາຍປາໜ້ອຍ ບໍ່ໄດ້ຂາຍດົນແລ້ວ ຈັກ 10 ໂລ ພໍໄດ້ຄ່າໄຟຟ້າ. ຈັກອອກໄປວະ? ພວກເຮົາເຮັດຫຼັກໄຟ ເຮັດເນີງໄປແລ້ວ ເຮົາກໍເຮັດຫຼັກຄຳເນາະ. ດອກຢູ່ກາງນີ້ກໍດີແລ້ວ ແມງໄມ້ແຮ່ງຊິລົງຄັກເນາະ. ຄືໜັກແທ້ວະ? ບາດດຽວພໍກິນ. ປາ ຮອດພີ້ເດ້ເຮີ້ຍ. ຮະ? ແມງປໍກໍມາໄດ໋. ແມງປໍອັນໃດ? ອ້າວ ມື້ນັ້ນຝົນແມງປໍມາເຕັມຢູ່. ສະຫວັດດີຈ້າ ວັນນີ້ຕຶກປາສັກນິດ ມີຄົນສັ່ງ 10 ໂລ ບໍ່ໄດ້ຂາຍດົນແລ້ວ ກໍເລີຍຂາຍຊະ ພໍໄດ້ເງິນຈ່າຍຄ່າໄຟ. ຄ່າໄຟບໍ່ໄດ້ມາຢູ່ເດືອນນີ້ ຄ່າໄຟໂຕເທົ່າໃດເຮີ້ຍ? ຮະ? ກໍປາແຫ້ງ ປານີ້ ປານີ້ຫວາ? ຄ່າໄຟໂຕເທົ່າໃດເຮີ້ຍ? ປານີ້ຄືແຫ້ງຕົວະ. ຮະ? ປາໃນບໍ່ຈັກ ປາຄໍໃຫຍ່ນະແມ່ເນາະ. ຂາຍປາໜ້ອຍ ບໍ່ໄດ້ຂາຍດົນແລ້ວ ຈັກ 10 ໂລ ພໍໄດ້ຄ່າໄຟຟ້າ. ຈັກອອກໄປວະ? ພວກເຮົາເຮັດຫຼັກໄຟ ເຮັດເນີງໄປແລ້ວ ເຮົາກໍເຮັດຫຼັກຄຳເນາະ. ດອກຢູ່ກາງນີ້ກໍດີແລ້ວ ແມງໄມ້ແຮ່ງຊິລົງຄັກເນາະ. ຄືໜັກແທ້ວະ? ບາດດຽວພໍກິນ. ປາ ໄປທາງໃສ ນັ່ງໄປ ທາງໃສ ທາງໃສບໍ່? ຢູ່ເຮືອນຄົວພຸ້ນ. ປາຍັງຊຸດຢູ່ແຫ້ງວະ? ບາດດຽວ ໂອ້ໂຫ. ໜາວເດ້. ລູກມັນກໍຫຼາຍຫຼາຍເດ້ເຮີ້ຍ. ຫຼາຍລູກ. ປີໜ້າຊ້ຳຊິເຕັມໜອງປາເຕັມເນາະ. ປີໜ້າລະເຮົາຈັ່ງລອກໜອງບາດດຽວເດີເຮີ້ຍເນາະ. ຄືຊິຄັກ ລອກໄວ້ວ່າທາງໃດເຫັນທັງປາຄໍໃຫຍ່ ທັງປາອີ່ຫຍັງຫັ້ນນະ. ຂາຍເອົາຄ່າໄຟກ່ອນຄ່ະ ດຽວຄ່າໄຟມາຄ່ະ 10 ໂລຄ່ະ. ເຕັງໃຫ້ຫ້ຳມັນມື້ລະ ບ່າມືໃຫ້ມື້ລະຖັງ ມັນກໍອ້ວນຢູ່ໃດ໋ ບໍ່ໄດ້ຈ່ອຍໃດ໋ເນາະ ບໍ່ໄດ້ຈ່ອຍຈັກດີເນາະ. ໄປສົ່ງເຂົາພ້ອມໄປນະ. ເອົາ ປະ ເອົາໄປ ເຂົາຊິມາ ໄປເມົາ. ຈິງໆ ຄົນຖາມຊື້ຕັ້ງຫຼາຍ ແຕ່ບໍ່ຢາກກວນ ກວນເລີຍຊິ ແຕ່ຢາກແບບ ຢາກກັບມັນຫຼາຍໆ ແລ້ວລໍບາດດຽວເຂົາເວົ້າກັນເລີຍ. ເຮົາຍັງບໍ່ໄດ້ກິນປາຕົວໃຫຍ່ໄຊໂລເລີຍ. ຕົວມີບໍ່? ຈັກແຫຼະ ຫຼາຍແຕ່ວ່າ ມັນບ້ວນບັດໜຶ່ງທຽງປົວປົວຍາມມື້ເຊົ້ານະ. ຢ່າລືມນະຄະ ເຮັດໄຟເຕັມແລ້ວ ແຕ່ຢາກໃຫ້ປາມັນໄດ້ກິນນະ. ແມງໄມ້ຫຼາຍ ຊ່ວງນີ້ມັນເຂົ້າໜ້າຝົນແລ້ວ ເຮົາກໍໃສ່ຫຼອດໄຟມັນກັນຝົນຢູ່ແລ້ວເນາະ. ເຮົາຕໍ່ເປີດສະວິດບ່ອນດຽວມັນກໍບໍ່ອັນຕະລາຍ ເຮົາຕິດຕໍ່ໄປແລ້ວ ແຕ່ວ່າສຽບປັກ. ແມງໄມ້ຫຼາຍຄືຫຍັງໃນຊ່ວງນີ້ນະ. ເປັນດອກ ມັນຈະໄດ້ກິນແມງໄມ້ ຈະໄດ້ໃຫຍ່. ສີ່ດອກ ໄມ້ສະໄພເດ້ເນາະ. ໄປຕັດເອົາລະຂອງພີ່ນາໄດ້ແລ້ວ ຂ້ອຍໄປຈ່າຍເງິນລາວດອກ. ໂພດບ້ານເຮົາຝົນບໍ່ຕົກຈັກທີເນາະ ຕົກແຕ່ທາງອື່ນ. ມັນລົງໝົດມື້ຄືນນີ້ນະ. ຝົນນະບໍ່ໄດ້ຕົກ ທາງພູທາງໃນທາງເຂົາໃຫ້ບັງເຫັບຕົກ ທາງເມືອງຫຍັງວະ. ບ້ານເຮົາຄືບໍ່ຕົກ ຕົກແຕ່ທາງອື່ນ. ເອົາ ນີ້ຊະ ມື້ຄືນມັນຕົກທາງ ບໍ່ ມັນຕົກທາງໄອ້ສະຫວັນກັບທາງຫຍັງວະ ທາງບ້ານຂັບເຖົ້າ ແທ້ໆ ຕົ້ນໝາກເຫັບຕົກ. ມາແລ້ວກໍດັບ ມາແລ້ວກໍດັບ. ບ້ານເຮົາແຫຼະຝົນບໍ່ຕົກ ແລ້ວມັນຕົກຄືຕົ້ນໄມ້ຊິສົດຊື່ນ. ຄັນຍໍແລ້ວແຫຼະ ເພິ່ນຈະໃຫ້ໂຕເຮັດບໍ່ເຮືອນເດືອນນະ. ໂອ້ຍ ໄລ່ຍໍວຽນຊື່ ເຮົາໄດ້ເຮັດ ປີໜ້າພຸ້ນແຫຼະ ເພິ່ນຍັງບໍ່ມີເງິນພຸ້ນແຫຼະ. ເພິ່ນຊິເຮັດ ສະຫຼຸບເພິ່ນຊິເຮັດໃຫ້ລູກ ເພິ່ນຊິເຮັດໃຫ້ເນາະ. ເວລາມັນໃຫຍ່ ແຕ່ນະບໍ່ເຂົ້າໃຈ ທັງທີ່ຊິອອກໄປຢູ່ພີ້ ແຕ່ຍັງງົງຢູ່. ແລ້ວເຮົາບໍ່ບອກເອົາປົກຢູ່ພີ້ ຈັກໜ້ອຍມັນຊິບໍ່ແລ້ວ ໂຕວ່າບໍ່? ໄປເບິ່ງກໍຫົກ. ຮະ? ໂອ້ ຫົກ ແຄບໆໜຶ່ງ ແລ້ວແຖມເປັນທີ່ທີ່ແບບວ່າບໍ່ງາມພ້ອມນະ. ເຮົາບອກມາ ມາປົກນຳນ້ອງ. ສະບັດຢາກຢູ່ໃນຊອກອີ່ຫຼີ ເບິ່ງເດີ່ນເພິ່ນຢູ່ນີ້ເດ້ ຄວາມບໍ່ກວ້າງ ເດີ່ນພຽງ ກວ້າງບໍ່ພໍ ແຖມສູງພ້ອມ ບໍ່ໄດ້ຖົມພ້ອມ. ຖົມບໍ່ຫຼາຍເນາະ. ຖົມກໍບໍ່ຫຼາຍໜ້ອຍດຽວ ເຜີໆບໍ່ໄດ້ຖົມ ຊະມັນນູນເດ້ ຮອກອ້າຍ. ເຮົາບອກເພິ່ນເລີຍ ຢ່າງໜ້ອຍກໍ 50 ລົດໄດ້ຢູ່ຢູ່. ເອີ ຄືຄິດເຂົາ ຜູ້ໃດກໍງົງ ລາວຄືຢາກປຸກຢູ່ຄືໃນ ຕົວນີ້ ຜູ້ໃດກໍອອກໄປຢູ່ນອກເບິດແລ້ວ. ວ່າເສຍແລ້ວຍັງວ່າຢູ່ ຄືມາປຸກ ຫຼືວ່າຢູ່ນອກ ປະໄວ້ໃຫ້ລູກບໍ່? ປະໄວ້ໃຫ້ລູກເພິ່ນ. ອ້າວ ສອງຄົນກໍສອງລັອກກໍເດ້. ຜູ້ໃດກໍວ່າຈະແຊວວ່າ ເອີ ເພິ່ນຄືຢາກຢູ່ ໝູ່ຫຼັງອອກມານອກ ເພິ່ນໄປຢູ່ໃນຊອກ. ໂອ້ຍ ເພິ່ນເຮັດຈັກເສົາເຮີ້ຍ ເພິ່ນເຮັດຫຼັງໃຫຍ່ເຮີ້ຍ. ວ່າ 16 ເສົາ. 16 ເສົາຢູ່. 16 ເສົາເຮີ້ຍ ຍັງບໍ່ພໍນັ້ນແຫຼະ. 16 ເສົາ ສາມ ຫົກ ເກົ້າ 12 16 ໂອ້ ເສົາເພິ່ນໂຕເດ້ເນາະ. 16 ເສົາ. ເອີ ໂຕຈັກເສົາ? 20 ເສົາ. ອໍ ກໍເກືອບໆສ່ຳກັນໄປແລ້ວ. ລາວມີ ລາວບໍ່ເວົ້າອີກເລື່ອງ ລາວພາຊິມີເງິນສ່ຳເອເຫຼືອ ເພາະວ່າລາວເກັບ. ເຮົາບອກກົດມາເຮັດແລ້ວເປັນຫຍັງເຮົາ ລາວປະຢັດ ແຕ່ວ່າລາວເກັບເງິນເກັ່ງ. ບອກເພິ່ນໄປກົດເງິນມາ ບໍ່ມີ ເພິ່ນໄດ້ເງິນທະນາຄານ ເພິ່ນຫາປາ ລາວມີເງິນຊິຕາຍ. ຕາຍ ວ່າກົດທະນາຄານ ກົດມາເບິດເລີຍ. ເງິນລາວຫຼາຍ ເອີຍ ຢ່າຟັງເສື້ອເພິ່ນ ກໍປະຢັດ. ກົດເງິນ ເພິ່ນບໍ່ສົ່ງ ກົດມາໃຫ້ ດັກດຳເບິດ 300,000 ປາຍແລ້ວຍັງຈິບໆ. ກົດມາໃຫ້ເບິດເລີຍ ກົດມາໃຫ້ເສຍລູກສົ່ງເດ້. ແຊແລ້ວຄົນເຮົາເນາະ ໄປເຕະໄດ້ເອົາເງິນຕະໄປລົງທຶນໄວ້ເຕະ. 10 ໂລບໍ່ເຈົ້ານະ. ເບິ່ງກ່ອນ ພີ່ນ້ອງເອີຍ. ປາໃນ ປາໃນ ໄອ້ຕົວໃຫຍ່ໆຕົວຫັ້ນເດ້. ດຶງແຮງໆ ດູ ງົມເບິ່ງກໍດີວ່າ ບັດນີ້ກໍຊິງົມເບິ່ງ ດຶງແຮງ. ປາໃນຕົວນີ້ ເຈົ້າປາຄໍ່ວ່າຈະເຄີຍ ດຶງແຮງໆ ວ່າ ເອີ ຖືກແລ້ວວ່າ. ເຈົ້າປາຄໍ່ນີ້ຍັງເຫຼືອຫຼາຍເດ້ ແຕ່ວ່າ ແຕ່ຊິຈັກໜ້ອຍ ແຕ່ຊິອ້ອມແຍງຄັກໆ ຫອຍປາຄໍ່ມັນໄປໃສ. ປາຄໍ່ຍັງຫຼາຍ ປາຄໍ່ ແລ້ວປາຄໍ່ລ້ຽງລູກໄປເທົ່າໃດແມ່? ມີລູກບໍ່? ເອົາ ຕອນທີ່ເຮົາດີເດ້ ເຕັກບອກ ປາຄໍ່ລ້ຽງລູກສາມສີ່ແມ່ ຜູ້ເຮົາຕຶກມາໄດ້ 30 ມີແຕ່ແມ່ທັງນັ້ນເດ້ນະ. ລູກມັນນີ້ ມັນລູກໂຕສ່ຳຂອກສ່ຳແຂນນະຫຼາຍ. ຕາມແຕ່ໂຄກ ໂອ້ຍ ປະມານເທົ່າໃດແລ້ວນະ? ໂຕປະມານຈັກໂລແລ້ວ? ບ້ານ 5 ໂລແລ້ວ. ເອົາອີກ. ໂອ້ຍ ແດດແຕ່ເຊົ້າແຕ່ສ່ຽວອີ່ຫຼີເນາະ. ໂຕຊິປູກມັນຕໍ່ຢູ່ປີນີ້ນະ. ໃຫ້ກ້າລົງນີ້ ຮະ? ນ້ຳໜອງເລີຍ. ຖ້າເບິ່ງໄດ້ບັກຫຸ່ງເຕັມຄວາມວ່າດົກ ເປັນພວງເປັນພວງ. ເຄີຍເຫັນບໍ່ ບັກຫຸ່ງພວງ ຂໍ້ໜຶ່ງອອກສາມສີ່ໝາກ. ບັກຫຸ່ງເຕັງເນາະ. ບັກແຂ້ງກະດົກງູນຢູ່ເດ້ ໜໍ່ໄມ້ກະຂຶ້ນເບິດແຫຼະ. ເອີ ມັນຂຶ້ນລຳໃຫຍ່ແລ້ວເດ້ ຂຶ້ນລຳລ້ຽງແລ້ວ ບັດນີ້ກະເລີ່ມອັນນີ້ແລ້ວ ບັດນີ້ ປີໜ້າເຕັງກະໄດ້ອັນນີ້ກໍແລ້ວ. ຕົວກູຫັກລຳໃໝ່ໆນະ ຫັກລຳແຕກແໜງຫຼາຍເດ້. ບໍ່ ໃຫ້ມັນລຳຫຼັກມັນຂຶ້ນກ່ອນ ໃຫ້ລຳ ມີລຳລ້ຽງລຳໃຫຍ່ມັນຂຶ້ນກ່ອນ ນີ້ມັນຍັງບໍ່ໄດ້ນີ້ ລຳໝັ້ນຄົງຍັງແຕກ. ງາມວະ ນອນຕຳປູຢູ່. ຂຽວສະເຫວີຍ. ສ ຊິຕົກລົງກັບບັກອ້າຍຂໍດິນຫຼັງນີ້ຊະແນ່ ຊິໃຫ້ບໍ່ວະ? ໄດ້ ນີ້ແຫຼະດິນຫຼັງຕົວນີ້ ແລ້ວໃຫ້ມັນໄປຕັດເອົາດິນນາເຕງ ມັນຊິຍອມບໍ່ວະ? ເປັນຕາຢາກໄດ້ສວນເພີ່ມ ເປັນຕາຢາກປູກໄປ ຕອນນີ້ບໍ່? ສົມມຸດເນາະ ເຮົາເອົາຮອດຮົ້ວຊີ້ເລີຍ ໃຫ້ມັນໄປຕັດເອົາລັອກ ໃຫ້ຕົວເທິງນະຍາວໄປພຸ້ນເລີຍ ມັນກໍຈະໄດ້ຊົງຍາວໄປແບບນີ້ເດ້ບັດນີ້. ແຕ່ຊິລອງເວົ້າກັບມັນກ່ອນ ແຕ່ຢາກໄດ້ຢູ່ເດ້ ແຕ່ຢາກປູກເພີ່ມ. ເອົາ ມັນກໍຊິກວ້າງໄປອີກເດ້ເຮີ້ຍ. ຊິລອງຄຸຍກັບເພິ່ນກ່ອນນະ. ເອົາ ມັນກໍບໍ່ເສຍປຽບນະ ເພາະເພິ່ນນັ້ນ ເພິ່ນລັອກເທິງຢູ່ແລ້ວ. ຄັນເພິ່ນເອົາໂຕນັ້ນ ເອົາດິນເຮົາໂຕຫົວໂຕນັ້ນໄປ ກະຕັດອອກນີ້ ໂອ້ຍ ສ່ຳຊິງາມ ລາວກໍໄດ້ຍາວສຸດເລັ່ງເຂົ້າໄປອີກ ເປັນດິນເຮືອນນະ. ໜອງນີ້ນະ ດິນມັນເຈື່ອນລົງຫຼາຍ ປາຫຼິ້ນຫຼາຍ ຕົມຫຼາຍຢູ່ ແຕ່ກ່ອນກໍມີຕົມ ກໍມີຫັ້ນແຫຼະ ອັນນີ້ມັນນ້ຳອັນນີ້ ຕົມຫຼາຍ. ຊິໄປເຈລະຈາກັບຄຸນອ້າຍກ່ອນນະ ຫາເງິນກ່ອນ ຫາເງິນພໍເຮັດຮົ້ວກ່ອນ ແຕ່ຢາກປູກຫຍັງເພີ່ມຢູ່ຕິນະ. ໂອ້ ໄດ້ສ່ຳນີ້ປູກນະ ໂອ້ ລາວຊິໃຫ້ຢູ່ບໍ່? ລາວກໍຈະໄດ້ດິນເຮືອນຍາວໄປເລີຍພຸ້ນ ເພາະວ່ານັ້ນເປັນລັອກເຮືອນດິນຂ້ອຍເດ້ພີ່ນ້ອງ ນີ້ ຢູ່ເຮົາຮົ້ວນະເປັນດິນຂອງຂ້ອຍ ແຕ່ດິນອ້າຍ ຄັນສົມມຸດວ່າຖ້າອັນນີ້ເປັນດິນອ້າຍ ຄັນອ້າຍເອົາ ອ້າຍກໍຊິຍາວໄປພຸ້ນເລີຍ ຕັດລັອກນີ້ໄປ ເຮົາກໍໄດ້ລັອກນີ້ ດິນເຮົານາ ດິນເຮົາກໍຊິລົງສັ້ນລົງ ນີ້ໄດ້ພໍໄດ້ປູກຫຍັງເພີ່ມອີກ ເປັນສວນ. ຍັງປູກເພີ່ມຫຼາຍ ໄດ້ສິປູກ ປາສັງສິປູກ ສັງສິປູກ ລອງຄຸຍກັບລາວເບິ່ງກ່ອນນະ. ໝູນະ ຕົກປານິນ ດິນບໍ່ ຄືຫຼາຍຄືຫາງແທ້ ຫຼາຍ ແຕກສວດໆ ຍາມມື້ເຊົ້ານະ ເອົາເທຮຳລົງມາກິນຮຳນະ. ມີນ້ອງມັນໄດ້ຖອດໄປປ່ອຍຢູ່ປະ. ງາມຫຍັງ ຜັກຂຽວໃສ່ ເລີດ. ນ້ຳໂຊລາເຊວສັດຈຸກໆ ມີປາ ລູກຕົມໄປເລີຍ ຕົມຫຼາຍອີ່ຫຼີ ແກ່ກໍມີ ຫືດຕຸ້ຍ ຕົມຫຼາຍໂພດ ກິນຕົມຫຼາຍແລ້ວຈັ່ງໄດ້ມຸດ. ເອີ ສອງໂຕ ສີແດງງາມດີ ງາມນະ ແຕ່ວ່ານ້ຳມັນແບບວ່າມັນເດືອນ 4 ເດືອນ 5 ນ້ຳມັນຢາກໜ້ອຍແດ່ ມັນມາເປັນບາດ ແຕ່ກໍຖືວ່າໂອເຄ ມີນ້ຳໃຊ້ ຄຸ້ມຢູ່ເດ້ ສຳລັບການໃຊ້ຕົວນີ້ນະ. ປີຄົບປີແລ້ວ. ຊິມາເປັນບາດແຕ່ເບິ່ງເດີ. ແຕກຈວດ ໂພດໂພ. ໂອເຄຄ່ະພີ່ນ້ອງ ຝາກບັນຍາກາດໄວ້ສ່ຳນີ້ນະຄະ. ເອົາປາໄປຂາຍກ່ອນຄ່ະ ເອົາຕັດຄ່າໄຟຟ້າຈ້າ. ຄ່າໄຟໂຕຈ່າຍເລີຍດຽວນີ້ນະ? ຍັງ ບໍ່ໄດ້ມາບໍ? ແຕ່ໜ້າຈະມື້ອື່ນມື້ຮື ແຕ່ກໍໄດ້. ຢ່າລືມໄດ້ອອກມາເຮັດໄຟຫັ້ນນະ. ແມງໄມ້ກຳລັງຫຼາຍຊ່ວງນີ້.